ໃນທ້າຍອາທິດຜ່ານມານີ້, ທ່ານ ວັນທອງ ບຸດຕະນະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມ ແລະ ຊຸກຍູ້ໂຄງການກໍ່ສ້າງຂົວຂ້າມນ້ຳເຊໂດນ ເຂດບ້ານບົວລະພາ ຫາບ້ານປາກເຊືອກນາຮັງ ເມືອງຄົງເຊໂດນ ແຂວງສາລະວັນ ໂດຍໃຫ້ກຽດຕ້ອນຮັບຂອງທ່ານ ວິໄລ ສີລາດວງໃຈ ເລຂາຄະນະບໍລິຫານງານພັກເມືອງຄົງເຊໂດນ, ທ່ານ ພູນອນ ໄກຍະລາດ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ, ມີຫົວໜ້າໂຄງການກໍ່ສ້າງຂົວຂ້າມນ້ຳເຊໂດນ ເມືອງຄົງເຊໂດນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກໍ່ສ້າງຂົວຂ້າມນ້ຳເຊໂດນ ແລະ ກໍ່ສ້າງເສັ້ນທາງເຊື່ອມເຂົ້າຂົວທັງສອງເບື້ອງ ເຂດບ້ານບົວລະພາ ຫາບ້ານປາກເຊືອກນາຮັງ ເມືອງຄົງເຊໂດນ ແຂວງສາລະວັນ ໄດ້ເລີ່ມລົງມືຈັດຕັ້ງປະຕິບັດມາແຕ່ກາງເດືອນກຸມພາ 2026 ເຊິ່ງມາຮອດປັດຈຸບັນແມ່ນສຳເລັດແລ້ວ 90 ກວ່າສ່ວນຮ້ອຍ ເປັນຕົ້ນໄດ້ສຳເລັດວຽກບຸກເບີກ, ອະນາໄມ ແລະ ດຸດລອກໜ້າທາງຄືນໃໝ່, ສຳເລັດວຽກດິນຖົມຍົກລະດັບດ້ວຍວັດສະດຸຄັດເລືອກ, ສຳເລັດວຽກຖົມດິນ, ສຳເລັດຖົມຫີນ, ວຽກສີດຢາງກັນຊຶມ M70, ກໍ່ສ້າງປູຢາງຊັ້ນໜຶ່ງ, ກໍ່ສ້າງຮາວກັນຕົກຂອບທາງ, ກໍ່ສ້າງເທເບຕົງເສີມເຫຼັກທາງເຂົ້າຂົວເບື້ອງລະ 30 ແມັດ, ວຽກທຸບມ້າງໂຄງສ້າງຝາປີກ ແລະ ຝາກັນດິນເສົາຫົວຂົວ A ແລະ B, ວຽກເທເບຕົງເສີມເຫຼັກ C25 ຝາປີກ ແລະ ຄິງເສົາ ເສົາຫົວຂົວ A ແລະ B, ວຽກເທເບຕົງນອນຂົວ C ເຈາະຮູເສີມເຫຼັກຈອດກາວ ເສົາຫົວຂົວ A ແລະ B, ຍົກຍໍໂຄງສ້າງຂົວສ່ວນເທິງ ແລະ ເລື່ອນຂົວເຂົ້າແລວ, ວຽກເທເບຕົງເສີມເຫຼັກ C30 ໜ້າຂົວ ແລະ ຂອບຮາວກັນໄຟເສີມເຫຼັກ HD40. ສຳລັບໜ້າຂົວ ແລະ ສ້ອມແປງເສົາຫົວຂົວ A ແລະ B, ຕິດຕັ້ງຮາວປະກັນໄພຂອບທາງລົດແລ່ນ, ຕິດຕັ້ງຕາໜ່າງກັນຕົກສຳລັບທາງຄົນຍ່າງ, ຕິດຕັ້ງຊ່ວງຫົດຍືດ, ວຽກກໍ່ສ້າງທໍ່ຫຼ່ຽມ, ທໍ່ກົມ ແລະ ຝາຕັນດິນ, ວຽກກໍ່ສ້າງຕ້ານເຈື່ອນຫົວຂົວ A ແລະ B ແລະ ວຽກງານອື່ນໆ. ໃນໂອກາດດັ່ງກ່າວ, ທ່ານຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີຄຳເຫັນຊີ້ນຳ. ກ່ອນອື່ນ, ທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄວາມເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານຕ່າງໆ ຈົນໄດ້ຮັບຜົນສຳເລັດໃນຫຼາຍໜ້າວຽກ, ພ້ອມທັງເນັ້ນໜັກໃຫ້ພາກສ່ວນບໍລິສັດຜູ້ຮັບເໝົາກໍ່ສ້າງ ຈົ່ງຮີບຮ້ອນຂຸ້ນຂ້ຽວ ແລະ ເລັ່ງລົງມືປະຕິບັດໜ້າວຽກສ່ວນທີ່ຍັງຄົງຄ້າງໃຫ້ສຳເລັດໂດຍໄວ ຕາມແຜນການທີ່ວາງໄວ້, ຮັບປະກັນຄຸນນະພາບມາດຕະຖານ ເພື່ອກຽມຄວາມພ້ອມເປີດການນຳໃຊ້ຢ່າງເປັນທາງການໃຫ້ກັບປະຊາຊົນໄດ້ສັນຈອນໄປມາໃນໄວໆນີ້. ຂົວແຫ່ງນີ້ ຖ້າເປີດການນຳໃຊ້ແລ້ວ ຈະເປັນເສັ້ນທາງຍຸດທະສາດອັນສຳຄັນໃນການອຳນວຍຄວາມສະດວກດ້ານການສັນຈອນ, ການຂົນສົ່ງສິນຄ້າ, ຊຸກຍູ້ເສດຖະກິດສັງຄົມ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນເມືອງຄົງເຊໂດນໃຫ້ດີຂຶ້ນເປັນກ້າວໆ.